ວິຖີຊີວິດການລ້ຽງແມງຈີນາຍ ມີຄອບຄົວທ່ານ ສີສະຫວັນ ອິນຕະໂກນ ບ້ານນາເຊັງ ລ້ຽງແມງຈີນາຍເປັນອາຊີບເສີມ, ມີລາຍໄດ້ເກືອບ 200 ລ້ານກີບຕໍ່ປີ, ເຮັດໃຫ້ຄອບຄົວຫຼຸດພົ້ນຈາກຄວາມທຸກຍາກໂດຍບໍ່ຕ້ອງສົງໄສ. ຄອບຄົວທ່ານ ສີສະຫວັນ ອິນຕະໂກນ ຢູ່ບ້ານນາເຊັງ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ ໄດ້ເຮັດອາຊີບເສີມໂດຍການລ້ຽງແມງຈີນາຍ ເລີ່ມແຕ່ເດືອນເມສາ 2013 ຈາກໄດ້ເຫັນການລ້ຽງແມງຈີນາຍຂອງຄອບຄົວໜຶ່ງຢູ່ທີ່ແຂວງອັດຕະປື, ເລີຍເກີດຄວາມສົນໃຈ ແລ້ວຊື້ແນວພັນມາ 10 ກິໂລ ເປັນຈຳນວນເງິນ 200,000 ກີບ ມາທົດລອງລ້ຽງ 10 ກິໂລ ໄປຂາຍໄດ້ລາຄາດີ ໂດຍໃຊ້ເວລາພຽງແຕ່ 15 ວັນ ກໍສາມາດເກັບໄປຂາຍໄດ້. ຕໍ່ມາກໍເລີຍຂະຫຍາຍອອກເປັນຫົກຄອກ. ປີຕໍ່ມາກໍໄດ້ຂະຫຍາຍອອກເປັນແປດຄອກ, ເຊິ່ງໃນປັດຈຸບັນມີທັງໝົດ 13 ຄອກ. ຜົນຜະລິດຕໍ່ເດືອນໄດ້ເຖິງ 250 ຫາ 300 ກິໂລກຣາມ. ຈາກການລ້ຽງແມງຈີນາຍ 3 ປີຜ່ານມາ ເຫັນກໍມີລາຍໄດ້ແຕ່ 100 ຫາ 180 ລ້ານກີບຕໍ່ປີ. ການລ້ຽງແມງຈີນາຍເປັນໜຶ່ງໃນອາຊີບທີ່ເຮັດໃຫ້ໄດ້ກຳໄລງາມ, ສ້າງລາຍໄດ້ສູ່ຄອບຄົວ, ເຮັດໃຫ້ຫຼຸດພົ້ນຈາກຄວາມທຸກຍາກເປັນເທື່ອລະກ້າວ.